ແຕ່ວ່າຄອງຢູ່ໄທຄືສະອາດເນາະ ແບບບໍ່ຄ່ອຍມີຂະຫຍະຫັ້ນນະ. ບາງທີເພິ່ນແນມຢູ່ບໍ່ຈັກ. ເຂົາເຈົ້າບໍ່ຮ້າຍດອກ ຄົນໄທໃຈດີ. ອີກຢ່າງເຮົາກໍບໍ່ໄດ້ລັກ ອີກຢ່າງກໍແບບວ່າຄົນກໍເກັບຢູ່ ຖ້າເກີດວ່າເຮົາບໍ່ເກັບມັນກໍແກ່ນີ້ ມັນກໍບໍ່ໄດ້ໃຊ້ປະໂຫຍດອີ່ຫຍັງ ໃຫ້ເຮົາກິນດີກວ່າ ໄດ້ບຸນພ້ອມເນາະ ເຈົ້າຂອງທີ່. ຢູ່ດີມີແຮງ ເກັບໄປກິນໂລດ ເຫັນບໍ່ ເຈົ້າຂອງທີ່ບອກແລ້ວ ໄປກິນກັບສົ້ມຕຳເດີ ຂອບຄຸນຫຼາຍ ໆ ໃຫ້ຢູ່ດີມີແຮງເດີ. ໄປ ຂອບຄຸນຫຼາຍໆເດີ ສຳລັບຊະອົມ ຂອບຄຸນຄ່ະ ຂອບຄຸນຄັບ ຢູ່ນີ້ ສະບາຍດີ ສະຫວັດດີຄັບຜົມ. ຕອນນີ້ກໍກຳລັງຊິເດີນທາງໄປຮັບເມຍພີ່ນ້ອງ 5 ໂມງກວ່າໆແລ້ວ ເພິ່ນງານປະມານ 6 ໂມງກວ່າ ກໍເລີຍວ່າ ມື້ນີ້ກໍຊິໄປຮັບ ຍ່າງເດີນລັດໄປໃນຄອງເນາະ. ຖ້າເກີດວ່າເຮົາໄປຖະໜົນໃຫຍ່ມັນກໍຊິໄກພີ່ນ້ອງ ກໍເລີຍວ່າເດີນລັດໄປນີ້ແຫຼະ ມັນຈັ່ງໃກ້ວ່າຊັ້ນນະ. ຢູ່ໃນຫ້ອງກໍບໍ່ຮູ້ວ່າຊິຫຍັງພີ່ນ້ອງ ເພາະວ່າມື້ນີ້ເຮົາຢຸດຄົນດຽວເນາະ ຄືເມຍບໍ່ໄດ້ຢຸດ ເຮົາກໍເລີຍວ່າ ໂອເຄ ດຽວເດີນໄປຮັບວ່າຊັ້ນນະ ໄດ້ຍ່າງມາເປັນເພື່ອນກັນວ່າຊັ້ນນະພີ່ນ້ອງ. ຢູ່ນະພີ່ນ້ອງ ເບິ່ງ ແຕ່ວ່າຄອງຢູ່ໄທຄືສະອາດເນາະ ແບບບໍ່ຄ່ອຍມີຂະຫຍະຫັ້ນນະ. ອໍ ມີແບບວ່າເຂົາເຈົ້າທຳຄວາມສະອາດເນາະ ແບບຂະຫຍະທີ່ມັນແບບວ່າຕິດຢູ່ພື້ນວ່າຊັ້ນນະ. ນີ້ ແບບແມັກໂຄນ້ອຍກວາດຂຶ້ນມາ ກວາດຂຶ້ນມາແລ້ວກໍຕັກໃສ່ນັ້ນເນາະ ຈັ່ງພໍຈັ່ງບໍ່ມີຂະຫຍະເດ້. ອໍ ສຸດຍອດເລີຍພີ່ນ້ອງເອີຍ ເດ້ ແບບແມັກໂຄນ້ອຍ. ພໍເຂົາເຈົ້າຄຸຍຫາຂະຫຍະແລ້ວເນາະ ເຂົາເຈົ້າກໍຊິມາຕັກໃສ່ນີ້ພີ່ນ້ອງນີ້. ແຕ່ສ່ວນຫຼາຍກໍເປັນໃບໄມ້ເນາະ ພວກຂະຫຍະທົ່ວໄປກໍບໍ່ຄ່ອຍມີເດ້ ສ່ວນຫຼາຍຊິມີແຕ່ໃບໄມ້ທີ່ແບບພູຂຶ້ນມາຊີ້ນະ. ອໍ ເຂົາເຈົ້າທຳຄວາມສະອາດແບບນີ້ເນາະ ແມ່ນນະ ແບບວ່າເວລາຍາມຝົນ ແບບວ່ານ້ຳຂຶ້ນມາຫຼາຍ ມັນຈັ່ງບໍ່ຄ່ອຍມີພລາສຕິກເນາະ ມັນຈັ່ງສະອາດນະພີ່ນ້ອງເອີຍ. ອູ້ນ ເຂົາເຈົ້າເລາະໄປເລື້ອຍໆ. ໂອ້ ງານແບບຊີ້ກໍຄືຊິມ່ວນຢູ່ເດ້ເນາະ. ນີ້ ເບິ່ງແດ່ ອັນນີ້ຄືເຂົາເຈົ້າເຮັດແລ້ວລະພີ່ນ້ອງ ເບິ່ງແດ່ ນ້ຳມັນກໍຊິໃສຂຶ້ນເນາະ ຂະຫຍະ ໃບມົງໃບໄມ້ກໍຊິບໍ່ມີແລ້ວບັດນີ້. ເຂົາເຈົ້າຊິເຮັດໄປເລື້ອຍໆ ພີ່ນ້ອງ. ພຸ້ນ ແມ່ນນະ ເຮົາເຖິງບອກວ່າ ເອົ້າ ຄອງຢູ່ໄທຄືແບບວ່າສະອາດດີຫຍັງປະມານນີ້. ເວລານ້ຳ ພຸ້ນພີ່ນ້ອງ ເຈົ້າເຮັດເລາະມາແຕ່ພຸ້ນ ເຈົ້າເຮັດເລາະໄປເລື້ອຍໆເນາະ ເລາະໄປເລື້ອຍໆ. ເອົາງ່າຍຄືເອົາໃບໄມ້ອອກແຫຼະເນາະ ບໍ່ໃຫ້ໃບໄມ້ມັນເນົ່າລົງເນາະ ມັນກໍຊິສະອາດ ນ້ຳມັນກໍຊິບໍ່ຄ່ອຍດຳຫັ້ນເດ. ໂອ້ ສຸດຍອດເລີຍ. ຄືຍ່າງມາໄວແທ້ ຄືຍ່າງມາໄວແທ້. ບໍ່ວ່າຫາກໍອອກມາພີ່ນ້ອງ ແຕ່ວ່າຮອດພີ້ແຫຼະ ຮອດໄວຂະໜາດເລີຍ. ໄປ ບາດນີ້ເດີນທາງກັບ. ເປັນຈັ່ງໃດມື້ນີ້ ເມື່ອຍບໍ່? ບໍ່. ຮະ? ເບິ່ງແດ່ພຸ້ນ. ອີຫຍັງ? ຝົນຊິຕົກ. ຝົນຊິຕົກ. ໂອ້ຍ ແມ່ນຊະບໍ່? ຕົກນະແມ່ເນາະ. ຍາມມື້ນີ້ຄືໄດ້ເລີກໄວ? ກໍປົກກະຕິກໍ 5 ໂມງເຄິ່ງ. ບໍ່? ອໍ ເຈົ້ານາຍຢູ່ບ້ານບໍ່? ຍ່າງຊັບໆໆໆ. ປົກກະຕິຄັນເຈົ້ານາຍອອກໄປຂ້າງນອກເນາະ ເພິ່ນກໍຊິໃຫ້ ເກັບຜັກກະຖິນກ່ອນນີ້ ເພິ່ນກໍຊິໃຫ້ເຝົ້າບ້ານ ເພາະວ່າມີນ້ອງໝາ ກໍຕ້ອງເຝົ້າ. ບາງທີກໍໄດ້ທຳໂອທີ ເພິ່ນກໍເອົາເງິນໃຫ້ພິເສດນະ ຂາຍກັບເຂົ້າພີ່ນ້ອງ. ຫຼັງເລີກງານ 6 ໂມງ ເກັບຜັກກະຖິນ. ພໍແລ້ວ. ຂໍແດ່ເດີ ຍອດຜັກກະຖິນ. ເອີລະ. ໂອ້ ນີ້ ຢູ່ໃກ້ຄອງກໍຊິປະມານນີ້ແຫຼະພີ່ນ້ອງ. ລົດໄປຮັບ. ນີ້ ລົດເດີ. ເກັບຍອດກະຖິນ ເອົາໄປກິນກັບສົ້ມຕຳບໍ່? ບໍ່ຮູ້. ຮະ? ບໍ່ຮູ້. ຍອດກະຖິນກິນກັບສົ້ມຕຳ. ເດ ແດດ. ເອີ ງາມເນາະ. ມັນບໍ່ງາມປານໃດ. ນີ້ ຫາກິນແບບບ້ານໆ ບ້ານເຮົາກໍ ຄັນຢູ່ບ້ານເຮົາກໍຊິແບບນີ້ແຫຼະພີ່ນ້ອງ ຫາກິນແບບນີ້ເລີຍ. ໄປເລັວໆ ໄປທາງນີ້ ໄປໄຊຍະບູລີ. ເດີນເດີນ. ເດີນ ມາຫຸ່ງຫັ້ນນະ. ຕົ້ນມະລະກໍຕົ້ນນີ້ແມ ຕົ້ນມະລະກໍຕົ້ນນີ້ຈົນໃຫຍ່ລະ. ໄປ ກັບຫ້ອງເຮົາບາດນີ້. ພາແດ່ ແມ່ນນະ. ເຮີ້ຍ ເຮີ້ຍ ຕົ້ນມະລະກໍຕົ້ນນະ ເຈົ້າຈຳໄດ້ບໍ່ ຂ້ອຍມາຖ່າຍຫັ້ນ? ໃຊ່ ນີ້ ນີ້ ມັນຂຶ້ນປະມານກຳແພງແມ່ນບໍ່? ບໍ່. ເພາະວ່ານີ້ຂຶ້ນສູງແລ້ວ. ເອົາ ເກັບອີກແລ້ວ. ນີ້ໆ ອັນນີ້ກໍກິນໄດ້ນີ້ ນີ້ ໄອ້ຜັກອີ່ຫຍັງກໍບ້ານເຮົາອະ ຜັກແປ້ງນົວບໍ່? ເກັບຍອດກະຖິນອີກແລ້ວພີ່ນ້ອງນີ້. ຫາກິນແບບງ່າຍໆ ແບບບ້ານໆ. ເຈົ້າຊິຮ້າຍຢູ່ບໍ່? ບໍ່ຮ້າຍດອກ ຍອດກະຖິນເສີຍໆ ຄົນກໍເກັບຢູ່ ມັນເກີດເອງນີ້. ນີ້ແຫຼະ ວິຖີຊີວິດຄົນບ້ານນອກເຮົາ ເວລາແບບວ່າເຫັນຜັກເຫັນຫຍັງກະສາມາດເກັບເອົາໄດ້ພີ່ນ້ອງນີ້. ໂອ້ ຄົນເກັບຫຼາຍໆແມ ເຂົາເຈົ້າເລີກງານມາເນາະ ເລີກງານມາເຂົາເຈົ້າກະເກັບນີ້. ເພິ່ນຮ້າຍບໍ່? ບໍ່ ເຂົາເຈົ້າບໍ່ຮ້າຍດອກ. ເຂົາເຈົ້າບໍ່ໄດ້ປູກມັ້ງ ເຂົາເຈົ້າແບບ ເຂົາເຈົ້າບໍ່ໄດ້ໄປຂາຍໄປຫຍັງນະ. ຄັນເຂົາເຈົ້າຫວງ ເຂົາເຈົ້າກໍຕິດປ້າຍໄວ້ແຫຼະ. ອີກຢ່າງກໍມີຄົນເກັບຢູ່ ບໍ່ແມ່ນຕິ? ເຫັນບໍ່? ຄົນເກັບຢູ່. ຫຼັງຈາກບໍ່ມີຄົນເກັບ ມີປ້າຍເຂົາເຈົ້າວ່າຫ້າມເກັບ ເຂົາຈັ່ງ ຄັນບໍ່ເກັບມັນກໍແກ່ເນາະ. ມັນກໍເທົ່ານັ້ນ ມັນກໍແກ່ຖິ້ມຄືເກົ່າ. ອັນຍິ່ງເດັດກັນມັນກໍຍິ່ງຂຶ້ນ. ໜ້າຝົນຈະວ່າແຮ່ງຊິຫຼາຍໄປຈັກເນາະ. ມີຮອດຍອດຕຳລຶງເວີຍ. ຍອດຕຳລຶງ ໄປກັບ. ບັນຍາກາດຍາມແລງ ຊ່ວງນີ້ກຳລັງ ບັນຍາກາດກຳລັງດີ ຕາເວັນຕົກດິນເນາະ. ຕາເວັນຕົກດິນແລ້ວ ຄິດຮອດບ້ານເດ້ພີ່ນ້ອງ. ເຫັນບໍ່ ຜັກຊູລົດນະ ຢູ່ຫັ້ນກໍງາມໆ. ຜັກຊູລົດ. ອັນນີ້ເປັນປ່າເນາະ. ແກ່ນນີ້ແຫຼະ. ຕຳມື. ໃສ່ແກງໜໍ່ໄມ້ຄືຊິຄັກເນາະ. ເຂົາຊິຮ້າຍບັດນີ້. ອັນນີ້ເຮົາເກັບໄປກິນກັບສົ້ມຕຳ ບໍ່ຮ້າຍ ເຂົາເຈົ້າບໍ່ວ່າດອກ. ມັນກະແກ່ ມັນກະບໍ່ໄດ້ນະ ເຂົາເຈົ້າບໍ່ວ່າຫຍັງດອກ. ເຈົ້າຂອງທີ່ເພິ່ນແນມຢູ່ບໍ່ຈັກ. ເຂົາເຈົ້າບໍ່ຮ້າຍດອກ ຄົນໄທໃຈດີ ເນາະ. ຄົນໄທໃຈດີ ເຂົາເຈົ້າບໍ່ວ່າດອກ. ອີກຢ່າງເຮົາກໍບໍ່ໄດ້ລັກ ອີກຢ່າງກໍແບບວ່າຄົນກໍເກັບຢູ່ ຖ້າເກີດວ່າເຮົາບໍ່ເກັບມັນກໍແກ່ນີ້ ມັນກໍບໍ່ໄດ້ໃຊ້ປະໂຫຍດອີ່ຫຍັງ. ໃຫ້ເຮົາກິນດີກວ່າ ໄດ້ບຸນພ້ອມເນາະ ເຈົ້າຂອງທີ່. ເອົາໂລດເດີລູກຫຼານເອີຍ ລາວວ່າ ຢູ່ດີມີແຮງ ເກັບໄປກິນໂລດ. ເຫັນບໍ່ ເຈົ້າຂອງທີ່ບອກລະ ໄປກິນກັບສົ້ມຕຳເດີ ຂອບຄຸນຫຼາຍ ໆ. ໃຫ້ຢູ່ດີມີແຮງເດີ. ໄປ ໃຫ້ຢູ່ດີມີແຮງ. ຂອບຄຸນຫຼາຍໆເດີ ສຳລັບສາວອົມ. ຂອບຄຸນຄັບ ຢູ່ດີມີແຮງ. ເຈົ້າຂອງທີ່ເອີຍ ເພິ່ນບໍ່ຮ້າຍດອກ ເພິ່ນຄົງຍັງເກັບຢູ່. ບາດນີ້ເຮົາກໍຊິໄດ້ກັບ. ລົດຄັນນັ້ນກໍຈອດຫຼາຍມື້ແລ້ວເນາະ ແມັກໂຄນ້ອຍ ຜູ້ແມັກໂຄໃນຄອງຫັ້ນ. ໄປຍັງ? ໂອ້ ໄດ້ເຕັມກຳເລີຍ. ເບິ່ງ ແລ້ວ ຄ່ອຍຄ່ຳຍາມແລງ. ເຈົ້ານາຍໃຫ້ໝູປີ້ງ. ໂອ້ ຫຍັງກໍ ເຈົ້ານາຍເອົາໃຫ້ຊະບໍ່? ຮະ? ເຈົ້ານາຍເອົາໝູປີ້ງໃຫ້ຊະ? ປີ້ງເນື້ອ. ປີ້ງເນື້ອເຫລອ? ເອີຍເນາະ ໄປໆ ມາກິນຢູ່ຫ້ອງພຸ້ນແຫຼະ. ງາມ. ເອົາໃຫ້ບັກມ່ວງມາພ້ອມ. ເອົາມ່ວງມາໃຫ້. ເອີຍ ໄປ ໄປກິນຢູ່ຫ້ອງ. ເຈົ້ານາຍເອົາຂອງໃຫ້ເພິ່ນນະ ໃຫ້ເນື້ອປີ້ງ. ໃຫ້ເກືອບທຸກມື້ຫັ້ນແຫຼະ. ເອົາໃຫ້ທຸກມື້ ເອົາກັບເຂົ້າໃຫ້ບາງທີກໍໄດ້ພີ່ນ້ອງ. ໂອ້ ຄ່ອຍຄ່ຳຍາມແລງແລ້ວ ຄິດຮອດບ້ານເຮົາເນາະ. ລູກສາວເຮັດຫຍັງເນາະຕອນນີ້? ຍັງບໍ່ໂທຫາລູກສາວຊ້ຳ. ເດ້ ໝາກຍົມ ໝາກຍົມຍາຍ. ໝາກຍົມ ໝາກຍົມຄຸນຍາຍ. ໂອ້ຍ ຕົກໃຈເບິດ. ໄປ ບາດນີ້ຮອດຫ້ອງແລ້ວພີ່ນ້ອງ. ຄລິບນີ້ກໍຊິປິດຄລິບແລ້ວ ເອົາໄວ້ພໍ້ກັນຄລິບໜ້າ. ຄລິບນີ້ກໍໄປແລ້ວ. ອ້າວ ສະບາຍດີ ສະຫວັດດີຄັບຜົມ.